ແຊ່ສະແຕນເລດ ເອົາໄວ້ໂຊຂາຍໜ້າຮ້ານເນາະ ສຳລັບຮ້ານຊີ້ນສະໄລ ຫຼືວ່າຮ້ານອາຫານແຊ່ແຂງຈັ່ງຊີ້. ນີ້ ໂຕນີ້ ເຄື່ອງພີ່ໆຈັດສົ່ງໄປທາງລູກຄ້າກາສີເນາະ ແລ້ວກະໄປທາງຫຼວງພະບາງແດ່. ໂອ້ ລູກຄ້າເພິ່ນສັ່ງມາດົນເຕີບເດ້ ຊ່ວງນີ້ເຄື່ອງວ່າເກືອບເປັນເດືອນເນາະ ຂອງຜູ້ໜຶ່ງຫັ້ນເກືອບເປັນເດືອນເນາະ ລໍຖ້າຜະລິດຕອນນີ້. ນີ້ ສະແຕນເລດໝົດເລີຍເດີ ສີຂາວອັນນີ້ແມ່ນ ຈີກອອກໄດ້ເລີຍ ແລ້ວມັນອອກແບບມາສະໄລລົງມາ 15% 15 ອົງສາ. ນີ້ ເຫັນບໍ່ ມັນຈະສະໄລໜ້າໂຄ້ງຈັ່ງຊີ້ເນາະ. ມາ ພີ່ໆພາຂຶ້ນມາເບິ່ງ ໂຕນີ້ເປັນໄຊມາດຕະຖານເລີຍ ໄຊ 2 ແມັດ 40 ເດີ. ນີ້ ອັນນີ້ມີໜ້າແກ້ວຢູ່ທາງດ້ານໃນເນາະ ນີ້ ນີ້ໜ້າແກ້ວ ແລ້ວກະມີຖາດສະແຕນເລດ ໂຕນີ້ແມ່ນພີ່ໆແຖມໃຫ້ ຖາດສະແຕນເລດເນາະ. ນີ້ອີກໜ່ວຍນັ້ນຄືກັນເນາະ ຕອນນັ້ນຈະໄປທາງຫຼວງພະບາງເນາະ ຕອນນີ້ໄປທາງກາສີແດ່ ຫຼວງພະບາງແດ່. ໄປເບິ່ງນຳກັນ ເຄື່ອງອັນດຽວກັນເລີຍເນາະ ໂຕນີ້. ນີ້ ໄປ ມາ ເອົາກ້ອງມາ. ຂະໜາດ 2 ແມັດ 40 ສ່ວນໜ້າກວ້າງຈາກຈຸດນີ້ໄປຫາຈຸດນີ້ແມ່ນ 1 ແມັດເນາະ ຕົວໜ້າກວ້າງ. ນີ້ມີຖາດສະແຕນເລດໃຫ້ຄືກັນເນາະ ມີຖາດສະແຕນເລດ ອັນນີ້ພີ່ໆແຖມໃຫ້ເດີ ລາຄາບໍ່ແພງເດ້ 50,000 ປາຍບາດເທົ່ານັ້ນເດີ ໂຕຕູ້ສະແຕນເລດເນາະ. ແຈ້ງງົບໄວ້ຄ່າວໆ ແລ້ວກໍຕູ້ແຊ່ເຢັນແຊ່ແຂງເຮົາມີເຊັ່ນດຽວກັນ ທາງດ້ານໃນເລີຍ. ສຳລັບທ່ານໃດຢາກມາເບິ່ງຕົວຈິງ ມາໄດ້ເລີຍເນາະ ທີ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ.